ເນາະທຸກຄົນເນາະ. ມື້ນີ້ກະເປັນອີກມື້ໜຶ່ງເນາະ ທີ່ວ່ານຳໄດ້ເຂົ້າເທຣດເນາະ. ກະຫຼາຍໆຄົນທີ່ຂໍກັນເຂົ້າມາເນາະ ສຳລັບການນຳໃຊ້ອິນດິເຄເຕີ ATR ເນາະ ແຟກເນາະ ກ່ຽວກັບວ່າ ໂອ້ ມັນຕອບໂຈດແທ້ບໍ່ເນາະ ມັນອີ່ຫຍັງແທ້ບໍ່ເນາະ. ມື້ນີ້ກະຈະໄດ້ມາເຮັດຄລິບໃຫ້ເນາະ. ຫຼາຍຄົນວ່າລອງເທຣດຫຼຽນອື່ນເບິ່ງເນາະ ນອກຈາກ ARB ເນາະ. ດຽວຈະມາລອງສຸຍເນາະ SUI ເນາະທຸກຄົນເນາະ. ກະຖືວ່າມາລອງເບິ່ງເນາະ ຫຼຽນນີ້ກະເປັນຫຼຽນທີ່ຜັນຜວນພໍໆກັນເນາະ. ນຳກະຈະຕັ້ງຄ່າເປັນທີ່ ATR 5 ເນາະ. ລອງປັບ 5 ເບິ່ງກ່ອນເນາະ. ດຽວເຮົາຈະມາທົດລອງເບິ່ງເນາະ ເພາະວ່ານຳກະຕໍ່ຈາກຄລິບຕົວນັ້ນມາເນາະ. ໂອເຄເນາະ ມື້ທີ່ນຳເທຣດນີ້ເປັນມື້ວັນທີ 26 ເນາະ ແຕ່ຄລິບລົງນີ້ໜ້າຈະປະມານ 29 ເນາະ 29 30 ເນາະ ເພາະວ່າຄລິບຊ່ວງນີ້ກະລົງເກືອບທຸກມື້ເນາະ ເພາະວ່າຍ້າຍກັນລົງເນາະທຸກຄົນເນາະ. ດຽວເຮົາມາເບິ່ງກັນເນາະ ວ່າມັນຊິຕອບໂຈດ ຫຼືວ່າຊິເວີກສ່ຳໃດເນາະ. ຖ້າວ່າມັນຜັນຜວນ ຫຼືວ່າມັນຍັງບໍ່ທັນຕອບໂຈດ ນຳຊິປັບຄ່າມັນຂຶ້ນມັນລົງຕາມເບິ່ງຕະຫຼາດກ່ອນເນາະ. ແຕ່ວ່າຮອບເນີ້ຍນຳຈະປັບຕັ້ງຄ່າຢູ່ທີ່ 5 ກ່ອນເນາະ. ວິນໄປໜຶ່ງອໍເດີເນາະທຸກຄົນເນາະ. ດຽວເຮົາມາເບິ່ງອໍເດີຕໍ່ໄປເນາະ ຈະເລີ່ມອໍເດີທີ່ 35 ຫຼຽນເນາະ. ສຸຍເນາະ ເລີ່ມເນຍ ຕົວນີ້ XRP ທີ່ນຳເທຣດໃນເມື່ອກີ້ເນາະ. ເລີ່ມໄລ່ຕັ້ງແຕ່ສຸຍໄປເນາະ. ເຮົາມາເບິ່ງກັນເນາະ ຖ້າເສັ້ນມັນຊີ້ຂຶ້ນກະຊິເຂົ້າບາຍ ເສັ້ນຊີ້ລົງກະຈະເຂົ້າເຊລ. ຄັນມີແນວໂນ້ມລົງໜ້ອຍໜຶ່ງ ນີ້ກະຈະເຂົ້າເຊລເນາະ. ທີ່ຈິງຖ້າວ່າທຸກຄົນບໍ່ໝັ້ນໃຈນະ ທຸກຄົນບໍ່ເຂົ້າກໍໄດ້ນະ. ຖ້າວ່າຄລິບມັນແບບ ມັນບໍ່ຊີ້ຂຶ້ນຊີ້ລົງແທ້ໆນະເນາະ ມັນປະມານກາງໆ ສ່ຳຫວ່າງກີ້ນະ ກໍບໍ່ເຂົ້າກໍໄດ້ເນາະ. ເພາະວ່າຫຼາຍຄົນກໍລອງເອົາໄປຝຶກກັບເດໂມເບິ່ງເນາະ ບັນຊີເດໂມເບິ່ງເນາະ ບັນຊີທົດລອງເບິ່ງເນາະ ສີສົ້ມໆຫັ້ນແຫຼະເນາະທຸກຄົນເນາະ. ເພາະວ່າຄວາມສ່ຽງມັນສູງນະທຸກຄົນເນາະ ຄວາມສ່ຽງມັນສູງລະ ບໍ່ວ່າຊິເຮັດຫຍັງເນາະ ວ່າແຕ່ການລົງທຶນມັນກໍມີຄວາມສ່ຽງເບິດທຸກສິ່ງທຸກຢ່າງຫັ້ນແຫຼະເນາະ. ບໍ່ມີຫຍັງດອກ ເຮັດຫຍັງທີ່ວ່າບໍ່ສ່ຽງ ແລ້ວບໍ່ໄດ້ລົງທຶນ ເປັນໄປໄດ້ຍາກສຸດເນາະທຸກຄົນເນາະ. ທຸກສິ່ງທຸກຢ່າງມັນມີລາຄາທີ່ຕ້ອງຈ່າຍເນາະ. ສະນັ້ນໃຜທີ່ວ່າຢາກຈະເຮັດ ຢາກລົງທຶນເນາະ ຢ່າເບິ່ງແຕ່ຄິດວ່າ ໂອ້ ເຂົາເຈົ້າເຂົ້າມາຫາເງິນ ເຂົາເຈົ້າໄດ້ເນາະ ຜູ້ນັ້ນຜູ້ນີ້ໄດ້ ບໍ່ ຢ່າໄປຄິດຈັ່ງຊັ້ນເນາະ. ເພາະວ່າຫຍັງເນາະ ຖ້າເຈົ້າບໍ່ມີຄວາມຮູ້ ຕົວຢ່າງເຈົ້າມີ 10 ລ້ານ ເຈົ້າມາລົງ ໂອກາດຈະເປັນສູນນັ້ນແທບຈະເປັນໄປໄດ້ທຸກເວລາເນາະ. ສະນັ້ນຕ້ອງຕັດສິນໃຈດີໆເນາະ ຕ້ອງລົງທຶນໂດຍເງິນເຢັນເນາະ ບໍ່ໄດ້ລົງທຶນໂດຍເງິນເຊົ່າເຂົ້າຊື້ຫຍັງຕ່າງໆເນາະ. ເປັນເງິນທີ່ວ່າ ໂອເຄ ຖ້າເຮົາສູນເສຍໄປແລ້ວ ມັນບໍ່ມີຜົນກະທົບຕໍ່ການດຳລົງຊີວິດຂອງເຮົາ ມັນກໍເປັນສິ່ງທີ່ດີຕໍ່ໂຕຂອງທຸກໆຄົນເອງເນາະ. ຄລິບນີ້ກະຊິບໍ່ໄດ້ເວົ້າຫຍັງຫຼາຍເນາະ ກະເບິ່ງໆໄປເນາະ. ສົມມຸດວ່ານຳເຂົ້າບາຍນີ້ ສັງເກດອິນດິເຄເຕີເນາະ ທຸກຄົນສັງເກດອິນດິເຄເຕີ ATR ເນາະ. ອິນດິເຄເຕີຕົວນີ້ມີຢູ່ໃນ TradingView ເດີທຸກຄົນເດີ ມີໃນ TradingView ເນາະ ມີຢູ່ໃນ TradingView ເນາະ ທຸກໆແພລດຟອມເລີຍແຫຼະເນາະ. ຖ້າວ່າທີ່ນຳໃຊ້ TradingView ກະທຸກຄົນສາມາດເນາະ ໃນທຸກໆການນຳເທຣດ ທຸກຄົນສາມາດເອົາອິນດິເຄເຕີຕົວນີ້ໄປໃຊ້ໄດ້ເລີຍເນາະ ເພາະອິນດິເຄເຕີຕົວນີ້ມັນເປັນຂອງ TradingView ວ່າຊັ້ນຊະເນາະ. ໃຊ້ສຳລັບການປະມວນຕະຫຼາດເນາະ ໃຜທີ່ມັກເທຣດສາຍສັ້ນ ໄລຍະສັ້ນເນາະ ບໍ່ວ່າຈະເທຣດຢູ່ໃນກະດານເທຣດໃດກໍຕາມເນາະ ສາມາດເທຣດໄດ້ເນາະ ສາມາດອ່ານວິເຄາະຕະຫຼາດໄດ້ ແລ້ວກໍປັບຄ່າມັນຕາມຄວາມຜັນຜວນຂອງຕະຫຼາດໃນຫຼຽນທີ່ເຈົ້າເທຣດນັ້ນໆ ວ່າຊັ້ນຊະເນາະ. ທັງນັ້ນທັງນີ້ເນາະ ການປັບຄ່າ ການຕັ້ງຄ່າອີ່ຫຍັງຕ່າງໆ ມັນກໍຕ້ອງຢູ່ທີ່ວ່າໂຕຂອງເຈົ້າເອງເນາະ ຝຶກ ແລ້ວກະຊຳນານກັບມັນສ່ຳໃດເນາະ. ຄືນຳກະ ມື້ຄືນນຳກະໄປຝຶກເນາະ ໄປຝຶກເນາະ ເພາະວ່າຍິ່ງມັນອ່ານຕະຫຼາດໄດ້ດີເນາະ ໂອກາດທີ່ເຮົາຈະມີກຳໄລກະຄ່ອນຂ້າງສູງ ສັງເກດເຫັນບໍ່ເນາະ. ການທີ່ເຮົາມີອິນດິເຄເຕີ ມີເຄື່ອງມືທີ່ດີ ກໍມີໄຊໄປກວ່າເຄິ່ງໜຶ່ງເນາະ ສຳລັບການວິເຄາະຫຍັງຂອງເຮົາເນາະ. ເພາະວ່າທຸກການຕັດສິນໃຈມັນຂຶ້ນຢູ່ກັບເຮົາເນາະ ຊິເຂົ້າອໍເດີ ຫຼືຊິລໍເນາະ ມັນຢູ່ທີ່ເຮົາເນາະ. ພຽງແຕ່ເຮົາໃຊ້ອິນດິເຄເຕີ ຫຼືວ່າເຄື່ອງມືຕົວນີ້ເນາະ ເປັນອີກໜຶ່ງຢ່າງເນາະ ໃນການຕັດສິນໃຈໃນຊ່ວງນັ້ນ ຕອນນັ້ນເນາະ. ຮອບນີ້ນຳເຂົ້າບາຍເນາະ ສັງເກດເນາະ ຄືຖ້າເຮົາບໍ່ມີອິນດິເຄເຕີນີ້ ໂອກາດທີ່ເຮົາຈະ ຈັກວ່າ ໂອ້ ຕອນນີ້ເຮົາຈະເຂົ້າບາຍເຂົ້າເຊວ ເຮົາບໍ່ຮູ້ເນາະ. ຄືສັງເກດເນາະ ພໍດີເຫັນບໍ່ ມັນຈະມາຮອດແນວຕ້ານນະເດ ມັນຈະລົງມາຕ່ຳແນວຕ້ານພໍດີ ອິນດິເຄເຕີກໍຈະປັບເນາະ ຈະແຈ້ງເຕືອນ ຫຼືວ່າຈະເປັນສີຂຶ້ນເນາະ ຈະເປັນສັນຍານບາຍໃຫ້ກັບເຮົາ ເຮົາກໍສາມາດທີ່ຈະບາຍໄດ້ທັນທີນັ້ນເອງເນາະ. ເຫັນບໍ່ເນາະ? ຖ້າວ່າ ໂອເຄ ເຮົາບໍ່ມີອິນດິເຄເຕີ ໂອ້ ເຮົາເຫັນມັນລ່ວງຫຼາຍ ເຮົາອາດຈະເຂົ້າອໍເດີເຊວກໍມີເນາະ. ສະນັ້ນເນາະ ອັນນີ້ເປັນສິ່ງທີ່ສຳຄັນໃນການຕັດສິນໃຈເນາະ. ກໍມີເສຍຢູ່ເນາະ ກໍມີພາດຢູ່ເນາະ ກໍເຫັນບໍ່ເນາະ ບ່ອນທີ່ນຳກໍມີ ມັນລອສຢູ່ເນາະ. ບໍ່ແມ່ນວ່າ ໂອ້ ຊິວິນທຸກອໍເດີ ບໍ່ມີເນາະ ບໍ່ມີເຕັກນິກໃດຈະວິນຂະໜາດນັ້ນເນາະ. ທັງນີ້ທັງນັ້ນກະ ນະ ຊ່ວງເວລາທີ່ເຮົາເທຣດກະເບິ່ງເນາະ ຖ້າມັນສະວິງຫຼາຍກະປັບຄ່າມັນລົງເນາະ ຖ້າວ່າສະວິງ ວອລຸມຊື້ຂາຍບໍ່ຫຼາຍກະປັບຄ່າມັນຂຶ້ນຕາມຈັງຫວະເນາະ. ມັນຈະມີຫຼາຍຢ່າງຢູ່ເນາະ. ເຫັນບໍ່ເນາະ ສົມມຸດ ໂອ້ ບາງຄົນກຳລັງຈະຊື້ຂຶ້ນເນາະ ສັງເກດແມ້ເນາະ ອິນດິເຄເຕີມັນຊີ້ໃຫ້ລົງເນາະ ສະແດງວ່າຍັງມີການເທຂາຍຢ່າງຕໍ່ເນື່ອງເນາະ. ນຳຈຶ່ງເຂົ້າອໍເດີຂາຍ ສັງເກດເຫັນບໍ່ເນາະ? ຖ້າວ່າເຮົາບໍ່ມີອິນດິເຄເຕີ ນຳເຊື່ອວ່າຫຼາຍຄົນ ນະ ຈຸດນີ້ຕ້ອງເຂົ້າອໍເດີບາຍແນ່ນອນເນາະ. ສະນັ້ນອັນນີ້ແຫຼະເນາະ ເປັນຂໍ້ດີ ເປັນຂໍ້ທີ່ວ່າຕອບໂຈດເນາະ ການທີ່ເຮົາມີອິນດິເຄເຕີເນາະ. ອັນນີ້ເນາະ ເປັນກຳໄລ ກຳໄລນີ້ມັນຈະເປັນກຳໄລທີ່ນຳເທຣດຮອບກ່ອນລວມກັນມາເນາະ ແລ້ວກະມາເທຣດຊຸຍນີ້ ຫຼຽນນີ້ນຳເນາະ. ບໍລິຫານທຶນນີ້ ບາງຄົນມີງົບ 10 ຫຼຽນ ໄປອໍເດີ ອໍເດີລະ 7 ຫຼຽນ 8 ຫຼຽນ ມັນກໍເປັນໄປບໍ່ໄດ້ແຫຼະແບບນັ້ນເນາະ. ບາງຄົນມີງົບ 100 ຫຼຽນ ໄປອໍເດີ 30 ຫຼຽນແລ້ວ ມັນກໍເປັນໄປບໍ່ໄດ້ແຫຼະເນາະທຸກຄົນເນາະ. ສັງເກດເນາະ ເຫັນບໍ່ ຕະຫຼາດຍັງເປັນເທຣນຂາລົງ ແຕ່ວ່າອິນດິເຄເຕີນີ້ມັນໃຫ້ສັນຍານບາຍລະເນາະ ມັນໃຫ້ເຂົ້າອໍເດີບາຍລະ ນຳກໍເຂົ້າອໍເດີບາຍເນາະ. ນຳຈະເຂົ້າອໍເດີບາຍຕາມທີ່ວ່າອິນດິເຄເຕີໃຫ້ເລີຍ ສັງເກດເຫັນບໍ່? ມັນຈະປະມວນຜົນໄດ້ດີເນາະ ແລ້ວກໍຕອບໂຈດສຳລັບຊ່ວງມັນແກວ່ງ ເຫັນບໍ່? ຊ່ວງມັນຜັນຜວນນີ້ ມັນຈະຄ່ອນຂ້າງວ່າອ່ານຕະຫຼາດໄດ້ຕອບໂຈດຂະໜາດເນາະ ສຳລັບອິນດິເຄເຕີໂຕ ATR ໂຕນີ້ເນາະ. ຖືວ່ານຳຮູ້ສຶກວ່າຕາມທີ່ວ່າສຶກສາມາ ຕາມທີ່ໄດ້ທົດລອງຫຼາຍອິນດິເຄເຕີມາເນາະ ອິນດິເຄເຕີນີ້ຖືວ່າຕອບໂຈດສຸດເນາະ ຕອບໂຈດສຸດສຳລັບຕົວເອງເດ້ເນາະ ຮູ້ສຶກວ່າເວີກສຸດເນາະ ໃນສຳລັບຕົວເອງເນາະ. ຂະໜາດຕົວເອງກໍສຶກສາໄດ້ບໍ່ທັນດົນເນາະ ສຳລັບອິນດິເຄເຕີໂຕນີ້ເນາະ ກໍພະຍາຍາມປັບຄ່າປັບຫຍັງ ເວລາມັນຜວນກໍພະຍາຍາມຫາຄ່າທີ່ບາລານທີ່ສຸດເນາະ ໃນຊ່ວງເວລາທີ່ເຮົາເຂົ້າເທຣດຕອນນັ້ນເນາະ. ອັນນີ້ກໍເປັນສະເຕດເມັນການທີ່ເຮົາເຂົ້າອໍເດີໄປເນາະ. 35 ໂອເຄເນາະ ສັງເກດອິນດິເຄເຕີມັນຊີ້ລົງ ເຮົາກໍເຂົ້າອໍເດີຂາຍເນາະ ສັງເກດບໍ່ເນາະ. ແຕ່ຖາມວ່າມັນມີພາດບໍ່? ມັນກໍມີພາດຢູ່ແລ້ວເນາະ ມັນຈະບໍ່ພາດ ມັນກໍມີຢູ່ແລ້ວເນາະ. ແຕ່ສັງເກດເນາະວ່າ ໂອກາດທີ່ມັນປະມວນຜົນນີ້ ມັນຕອບໂຈດບໍ່ເນາະ ມັນທັນຕໍ່ສະພາບການຕະຫຼາດບໍ່ເນາະ. ໃຫ້ແຕ່ລະຄົນຕິດຕາມເບິ່ງໄປນຳກັນ ແລະ ທຸກຄົນກໍສາມາດເອົາໄປທົດລອງຝຶກເບິ່ງໄດ້ເຊັ່ນດຽວກັນເນາະທຸກຄົນເນາະ. ເບິ່ງມັນຈະລ່ວງໄດ້ບໍ່? ມັນ ເຫັນບໍ່ ມັນກໍມີເສຍຢູ່ແລ້ວເນາະ ມັນກໍມີເສຍຢູ່ເນາະ ແຕ່ບໍ່ແມ່ນວ່າມັນຈະບໍ່ມີເສຍເລີຍ ກໍບໍ່ມີເນາະ. ສັງເກດເນາະ ໂອ້ ດຽວນີ້ມັນຍັງໃຫ້ສັນຍານຂາຍຢູ່ເນາະ ສັງເກດເຫັນບໍ່ ອິນດິເຄເຕີຊີ້ລົງແຮງຂະໜາດເນາະ. ຖ້າມັນປັບເປັນຫັກຂຶ້ນເນາະ ນຳຈະເຂົ້າບາຍເນາະ ຖ້າມັນຍັງຊີ້ລົງ ນຳຈະເຂົ້າເຊວທັນທີເນາະ. ຊີ້ລົງເຂົ້າຂາຍເລີຍເນາະ ສັງເກດເນາະ ອິນດິເຄເຕີຍັງຊີ້ລົງຈວກລົງແບບນັ້ນເນາະ ນຳເຂົ້າອໍເດີຂາຍທັນທີເນາະ. ລະຖ້າວ່າເຮົາບໍ່ມີອິນດິເຄເຕີ ບາງທີເຮົາອາດຈະຕັດສິນໃຈຊື້ຂຶ້ນກໍໄດ້ເນາະ ຄິດວ່າ ໂອ້ ມັນມາກໍ່ໂຕລະ ອາດຈະຕີ ອາດຈະກັບເປັນເທຣນຂາຂຶ້ນກໍເປັນໄປໄດ້ເນາະ. ແຕ່ວ່າການທີ່ມີອິນດິເຄເຕີ ມັນກໍຊິໄດ້ປຽບເນາະ. ເນາະ ເບິ່ງວ່າມັນຈະໄດ້ຈະເສຍ ເຮົາກໍພູມໃຈເນາະ ເຮົາເທຣດຕາມບົດຮຽນ ເຮົາເທຣດຕາມຫຼັກການເນາະ ເຮົາເຊື່ອໝັ້ນໃນເຕັກນິກຂອງເຮົາ ແລ້ວກໍອິນດິເຄເຕີຂອງເຮົານັ້ນເອງເນາະ. ມັນບໍ່ວິນກໍບໍ່ເປັນຫຍັງເນາະ ເຫັນບໍ່ເນາະ. ຊ່ວງທີ່ມັນສະວິງ ມັນອ່ານຄ່າໄດ້ດີເນາະ ເຫັນບໍ່ເນາະ. ບາງເທື່ອວິສຸດທ້າຍມັນດີດວິນ ວິສຸດທ້າຍດີດເສຍກໍມີເນາະ. ອັນນີ້ມັນເປັນຊ່ວງເວລາຂອງຕະຫຼາດເນາະ ມັນເປັນຄວາມຜັນຜວນຂອງຫຼຽນເນາະ. ສະນັ້ນ ໂອ້ ເນາະ ມື້ນີ້ກໍເທຣດຫຼາຍຄົນໄດ໋ເນາະ ມື້ນີ້ກໍເທຣດນຳກັນຫຼາຍຄົນ ກໍຫຼາຍຄົນກໍມີກຳໄລເບິດເນາະ. ໂອເຄເນາະ ອໍເດີນີ້ກະມັນຍັງ ອິນດິເຄເຕີຍັງໃຫ້ສັນຍານຂາຍເນາະ ຢ່າງຕໍ່ເນື່ອງເນາະ ຊີ້ລົງຢ່າງແຮງເລີຍເນາະ ກະເຂົ້າອໍເດີຂາຍໄປເນາະ. ກະມີໄດ້ມີເສຍເດີເນາະ ການເທຣດບໍ່ມີໃຜຊິຈະ ຊະນະຕະຫຼອດໄປນະທຸກຄົນເນາະ. ຮອບນີ້ເຂົາອໍເດີຂາຍອີກ 35 ຫຼຽນເນາະທຸກຄົນເນາະ. ສັງເກດອິນດິເຄເຕີມັນຊີ້ລົງແບບຢ່າງແຮງເລີຍເນາະທຸກຄົນເນາະ. ດຽວເຮົາຈະມາເບິ່ງກັນເນາະ ຊິລົງໄດ້ບໍ່? ນີ້ເຫັນບໍ່ເນາະ ແນ່ນອນເນາະ. ອັນນີ້ຄືຂໍ້ດີຂອງການທີ່ເຮົານຳໃຊ້ອິນດິເຄເຕີເນາະທຸກຄົນເນາະ. ກະຊິປະມານນັ້ນເນາະ ກະຊິພໍແລ້ວແຫຼະເນາະ ເພາະວ່າສຳເລັດຕາມເປົ້າໝາຍແລ້ວເນາະ. ລວມໆກຳໄລຂອງມື້ນີ້ທີ່ເທຣດເນາະ ທັງເທຣດສອງຫຼຽນ ທັງ XRP ແລ້ວກະສຸຍເນາະ ກະ 300 ປາຍເນາະທຸກຄົນເນາະ. ອັນນີ້ເປັນອໍເດີເນາະທຸກຄົນເນາະ. ທຸກໆການລົງທຶນມີຄວາມສ່ຽງເນາະ ໃຜທີ່ຢາກຈະສຶກສາເລື່ອງການເທຣດເນາະ ຄລິບນີ້ສ້າງຂຶ້ນມາບໍ່ໄດ້ແນະນຳ ຫຼືວ່າຊັກຊວນຜູ້ໃດມາລົງທຶນ ຫຼືມາເທຣດທາງໃດທັງສິ້ນເນາະ. ໃຜທີ່ຢາກຈະນັ້ນແມ່ນສຶກສາໃຫ້ດີເນາະ ແລ້ວກະຝຶກ ແລ້ວກະຕະໜັກເຖິງຄວາມສ່ຽງທຸກໆຄັ້ງກ່ອນຈະລົງທຶນ ຫຼືເຂົ້າມາເທຣດເນາະ. ຝາກຕິດຕາມໄວ້ກັບຊ່ອງ DK ນຳໜຶ່ງເນາະ ດຽວຈະມາທົດລອງຕັ້ງຄ່າໃໝ່ໆໃຫ້ກັບອິນດິເຄເຕີຕົວນີ້. ບາຍບາຍ.